ຊິເອົາໂຕະມາໃຫ້. ບ່າວຕ້າຊິເອົາໂຕະມາໃຫ້ເຈົ້າບໍ່? ໂດຍ. ບ່າວພໍ່ເພິ່ນຢູ່ທາງ ຢູ່ ເພິ່ນກຳລັງມາ. ເພິ່ນຊິເອົາໂຕະມາໃຫ້ເຈົ້າບໍ່? ໂດຍ. ໂຕະແບບໃດຫາມ? ໂຕະ ນີ້ ມານັ່ງຢູ່ຂ້າງໆບ່າວນີ້. ແລ້ວຊິເອົາເລາະມັນດິນເລີຍລະ. ສະບາຍດີປ້າລຸງກ່ອນ. ສະບາຍດີ ສະບາຍດີພີ່ນ້ອງເອີຍ. ເຈົ້ານາຍ ເຈົ້ານາຍ ສະບາຍດີ ສະບາຍດີ. ໂຕ ຫົວໜ້າໃຫຍ່ສຸດເດ້ ຫົວໜ້າໃຫຍ່ສຸດເດ້. ເຮົາເປັນລູກນ້ອງໝົດ. ຄຸມເດ້ ຄຸມ ຄຸມ ນ້ອງສາຍຟ້າຄຸມລຸ້ນນີ້ເນາະ. ຕົວເຂົາບໍ່ໄດ້ໃຫ້ສຸກເລີຍນະ. ເອົາມັນເນາະ. ອ້າວ ພີ່ນ້ອງເອີຍເນາະ ຜູ້ ໂອ້ ຄືແລ່ນໄວແທ້ເຮີ້ຍນີ້ ຮະ. ໄດ້ມາຫາບ່າວ. ພີ່ໆ ມານັ່ງ ພີ່ມານັ່ງ ພີ່ບ່າວກໍໄດ້ນີ້. ພີ່ນ້ອງເອີຍ ບ່າວຕັ້ງກ້ອງກ່ອນເດີ ບ່າວຕັ້ງກ້ອງກ່ອນເດີ. ອຶບ ໂທ້ ເຈົ້າຂີ່ລົດຈັກບໍ່ຈິດມາມື້ນີ້ ບ່າວຂີ່ລົດບໍ່ຈິດມາມື້ນີ້. ຄືເປັນມືດໆເນາະ ນ້ອງສາຍຟ້າເນາະ. ມັນອ້າວ ຮະ? ຝົນຕົກກະຈັກ ເນາະ. ມືດ ມືດ ມັນມືດຝົນເນາະ. ຄືບ່າວຕ້າລາວວ່າຊິມາ ລາວຊິເອົາໂຕະມາໃຫ້. ບ່າວຕ້າຊິເອົາໂຕະມາໃຫ້ເຈົ້າບໍ່? ໂດຍ. ບ່າວພໍ່ເພິ່ນຢູ່ທາງ ຢູ່ ເພິ່ນກຳລັງມາ. ເພິ່ນຊິເອົາໂຕະມາໃຫ້ເຈົ້າບໍ່? ໂດຍ. ໂຕະແບບໃດຫາມ? ໂຕະ ນີ້ ມານັ່ງຢູ່ຂ້າງໆບ່າວນີ້. ແລ້ວຊິເອົາເລາະມັນດິນເລີຍລະ. ສະບາຍດີປ້າລຸງກ່ອນ. ສະບາຍດີ ສະບາຍດີພີ່ນ້ອງເອີຍເນາະ. ເປີດພາບເປີດກ້ອງມາກັບພໍ່ກັບບ່າວແສນເນາະ ກັບນ້ອງບຸນທະວີ ເອີຍ ບໍ່ແມ່ນເນາະ ນ້ອງຫຍັງ ນ້ອງສາຍຟ້າ. ປາດ ຍັງມາໃກ້ໆເບິ່ງຢູ່ ຄືອວບອີ່ມແທ້ດຽວນີ້ ຮະ? ຮະ? ກິນນົມ ກິນນົມ ກິນນົມຫຼາຍບໍ່? ໂດຍ. ນົມຫຍັງ? ກິນນົມບໍ່ຮູ້ ນົມບໍ່ຮູ້ ນົມບໍ່ຮູ້ບໍ່? ນົມບໍ່ຮູ້ເດ້ ຄືນົມບໍ່ຮູ້. ກິນເລີຍ ຮະ? ພີ່ນ້ອງເອີຍ ບໍ່ໄດ້ມາຈັກມື້ວະ? ບ່າວບໍ່ໄດ້ມາຫາເຈົ້າຈັກມື້? ລືມ ລືມແຫຼະ. ໂດຍ. ໂອ້ ເນາະ ມື້ນີ້ເພິ່ນ ຊ່າງເພິ່ນເຮັດຫຍັງມື້ນີ້? ເພິ່ນເອົາດິນເຮົາອອກ ປູນທະວີ. ມື້ວານນີ້ເອົາດິນເຂົ້າຈັບບ່າວລີ ມື້ວານນີ້. ໂອ້ ມື້ວານນີ້ເອົາດິນເຂົ້າ. ໂດຍ ຈັບບ່າວລີ. ອໍ ໄດ້ຫຼາຍເຕີບ ບ່າວລີຊື້ເລາະມາໃຫ້. ຈັກຄົນ ຈັກຄົນມື້ນີ້ພາກັນເຮັດກັນຈັກຄົນ? ເຮົາເຮັດ ເຮົາແມ່ນເຮັດປານໃດຫາ? ໝູ່ຄື ໝູ່ມາຊ່ອຍບໍ່ ຫຼືວ່າແນວໃດນະ? ໝູ່ບຸນທະວີ. ຍັງມາ ພໍ່ຊ່າງຈ້າງ. ອໍ ເຮົາກໍ ພໍ່ຊ່າງຈ້າງກ້ອຍປູນ. ເຈົ້ານະ? ໝູ່ບຸນທະວີ. ອໍ ໝູ່ບຸນທະວີນະ ເພິ່ນ ໂດຍ ເພິ່ນໃຫ້ອັນພໍ່ຊ່າງຈ້າງໃຫ້ກ້ອຍປູນໃຫ້ຊີ້ບໍ່? ໂດຍ. ຍັງບໍ່ທັນໄດ້ແລ້ວເນາະ ຫ້ອງນ້ຳກັນເນາະ. ໂດຍ. ຖົມດິນແລ້ວເພິ່ນກໍຊິຕັ້ງຫົວສ້ວມບໍ່? ໂດຍ. ສີ່ຄົນເພິ່ນ ສີ່ຄົນເລີຍມື້ນີ້. ໂດຍ. ກິນເຂົ້າແລ້ວບໍ່ຫາມື້ນີ້? ຮະ? ກິນເຂົ້າແລ້ວບໍ່ມື້ນີ້? ເຮົາກິນຕົ້ມໝີ່ເຮົາ. ຕົ້ມໝີ່ເລີຍ. ໂດຍ. ຕົ້ມໝີ່ຊຸມື້ແທ້. ພໍ່ຊ່າງເມືອມື້ຄືນນີ້. ແນມກ້ອງໃໝ່ຢູ່ວ່າຊິຖ່າຍຮູບໄວ້. ນັ້ນກະ ແນມໃໝ່ ແນມໃໝ່. ປະ ປະມືນະ. ເອົາຊິຖ່າຍຮູບໄວ້. ມ່ວນບໍ່ ວ່າມາມ່ວນບໍ່? ໂດຍ. ບໍ່ ແຕ່ວ່າມາຫຼາຍຄົນມາກໍມ່ວນຄືກັນເນາະ. ໃຜມາກໍມ່ວນແມ່ນບໍ່? ໂດຍ. ໃຜມາກໍມ່ວນ. ຈະມາເຂົ້າ ຈະມາ ມື້ນີ້ກະ ເອົ້າ ພີ່ນ້ອງເອີຍ ສະບາຍດີເດີພີ່ນ້ອງເດີເນາະ. ພໍດີມື້ນີ້ກະທາງບ່າວແສນຕິດລົດນຳບ່າວຈິດມາພີ່ນ້ອງເອີຍເນາະ. ຕິດລົດນຳບ່າວຈິດມາແລ້ວ ເຮົາຊິພາກັນຂຶ້ນໄປບ້ານນ້ອງດິນຫຼາ. ກໍເລີຍມາແວະນ້ອງບຸນ ນ້ອງສາຍຟ້າຊະກ່ອນ ເພາະວ່າທາງກາຍໄປຄືເກົ່າຫັ້ນແຫຼະເນາະ. ບໍ່ຄ່ຳມານຳບ່າວຈິດ. ພາກັນມາກັນຫ້າຄົນພີ່ນ້ອງເອີຍເນາະ. ລຸງໜວດມາ ລຸງໜວດລາວຍັງບໍ່ທັນລົງມາຕິ? ຍັງບໍ່ທັນມາ. ລຸງໜວດລະ ພໍດີວ່າແສນກໍຊິໄປບ້ານຈຸດສຸມເນາະ ບ້ານນ້ອງດິນດາພຸ້ນແຫຼະພີ່ນ້ອງເອີຍ. ກໍເລີຍແວະຫາທາງ ກໍໄປເປັນໝູ່ກັນຄືເກົ່າຫັ້ນແຫຼະເນາະ ເພາະວ່າໄປໄກ ໄປນຳບ່າວຈິດເພິ່ນມື້ນີ້ກໍໄດ້ເນາະ ບໍ່ໄດ້ເອົາລົດເຈົ້າຂອງໄປ ຕິດລົດໄປນຳກັນ ຄືເວົ້າແຫຼະພີ່ນ້ອງເອີຍ. ເພາະວ່າເຮົາໄປທາງດຽວກັນ ແລ້ວກະຖ້າວ່າລົດບໍ່ເຕັມບໍ່ຫຍັງຊີ້ນະ ເຮົາກະໄປນຳກັນ ເຕີມນ້ຳມັນຊ່ອຍກັນພີ່ນ້ອງເອີຍເນາະ. ຖ້າວ່າເຮົາເອົາຄົນລະຄັນໄປໂລດ ມັນກະຄ່າໃຊ້ຈ່າຍ. ບໍ່ສະລີແລ້ວລົງມືໄດ້. ບໍ່ສະລີລົງມືແລ້ວບໍ່? ໂດຍ. ເຈົ້າໄດ້ຈັກລໍ້ແລ້ວມື້ນີ້? ເອົາມານັບ. ຮະ? ບໍ່ແມ່ນນັບ. ບໍ່ໄດ້ນັບບໍ່? ໂດຍ ມື້ເຊົ້າເຮົາໄດ້ 10 ລໍ້ ມື້ເຊົ້ານີ້. ເບົາຊື້ນ້ຳອັນນີ້ມາຕ້ອນ ມັນຄືບໍ່ມີທໍ່ ເພິ່ນຄືບໍ່ເອົາທໍ່ໃຫ້ເຮົາວະ? ພີ່ນ້ອງເອີຍ ນີ້ ຈີກເອົາ. ສີກກິນໂລດບໍ່? ໂດຍ ຈີກເອົາໃນຂ້າງຝາມັນນະ. ເຈົ້າເຄີຍກິນບໍ່ນ້ຳ? ເຄີຍ. ເສົາກ້ວຍ ພີ່ນ້ອງເອີຍເນາະ. ຕອນເບົາ ຮະ? ຂອບໃຈເດີ. ໂດຍ ປັນກັນກິນເດີ. ໂດຍ. ພີ່ນ້ອງເອີຍ ຫຼາຍຄົນຢູ່ມື້ນີ້ກະເນາະ ເພິ່ນເຂົ້າມາຫຼິ້ນນຳ ນ້ອງສາຍຟ້າ ສາຍຟ້າແລບ ກິນຕົ້ມມາມ່າເດີເຈົ້າເນາະ. ໂດຍ. ພໍ່ຊ່າງເພິ່ນກິນເຂົ້າແລ້ວບໍ່ມື້ນີ້? ລາວກິນແລ້ວ. ກິນແລ້ວ? ກິນກັບບຸນທະວີ. ກັບໝູ່ບຸນທະວີນຳ. ບ່າວເຫັນຢູ່ວ່າຕາເພິ່ນກຳລັງມາ ເພິ່ນແກ່ໂຕ ອໍ ໂຕອັນນັ້ນ ໂຕທີ່ວ່າເພິ່ນເອົາມາແຕ່ອັນບ້ານນ້ອງຕຸກນະ ເພິ່ນຈະມາໃຫ້ເຈົ້າບໍ່? ແມ່ນ ໂດຍ. ກໍຄືອາດຈະເປັນທາງ ລາວໂທຫາເຮົາຕອນເຊົ້າອີກສອງສາມສາຍ. ອາດຈະເປັນທາງຜູ້ໃຫຍ່ເພິ່ນ ຈຸດປະສົງຂອງຜູ້ໃຫຍ່ເພິ່ນເນາະ ມາໃຫ້ເນາະ. ໂດຍ. ແລ້ວຊິຕັ້ງໄວ້ໃສບັດ? ຕັ້ງໄວ້ໃນເຮືອນໃໝ່ເລີຍ. ຮະ? ຕັ້ງໄວ້ເຮືອນໃໝ່ເລີຍ? ໂດຍ. ຕັ້ງໄວ້ເຮືອນໃໝ່ເລີຍ. ບັດນີ້ເພິ່ນເຮັດຫ້ອງນ້ຳແລ້ວ ແລ້ວເພິ່ນຊິເຮັດຫຍັງແດ່ຫຳ ເຮືອນເຈົ້ານະ? ຍັງບໍ່ຮູ້ນຳບ່າວລີ ຖາມບ່າວລີກ່ອນກັບບ່າວຍາວ. ແລ້ວກະບ່າວບຸນ ສາລະວັນ ຖາມ. ເບິ່ງຊະກ່ອນເນາະ. ໂດຍ. ເອົາເບິ່ງ ຕິດຕາມເບິ່ງນຳກັນພີ່ນ້ອງເອີຍເນາະ ວ່າຊິເປັນຈັ່ງໃດ ເຮືອນຊານຂອງທາງນ້ອງບຸນທະວີ ນ້ອງສາຍຟ້າເນາະ ວ່າຊິອອກມາເປັນຈັ່ງໃດ. ໂອ້ ລົມແຮງແທ້ ກ້ອງເບົາຫງາຍເດ້ເນາະ. ບໍ່ຫງາຍດອກ. ບໍ່ຫງາຍບໍ່? ບໍ່ຫງາຍ. ໄປ ໄປເບິ່ງເພິ່ນຂົນດິນຂົນຫຍັງ ໄປ ໄປ ມາຫຼິ້ນນຳນ້ອງສາຍຟ້າ ມື້ນີ້ພີ່ນ້ອງເອີຍເນາະ ໄປເບິ່ງເພິ່ນຂົນດິນຊະກ່ອນ. ພາກັນຂົນແຕ່ເຊົ້າແມ່ນບໍ່ຫຳ? ນ້ອງສາຍຟ້າເປັນເຈົ້ານາຍ. ເຈົ້ານາຍ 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 ເຈົ້ານາຍ. ສະບາຍດີ ສະບາຍດີ. ໂຕ ຫົວໜ້າໃຫຍ່ສຸດເດ້ ຫົວໜ້າໃຫຍ່ສຸດເດ້ ເຮົາເປັນລູກນ້ອງໝົດ ຄຸມເດ້ ຄຸມ ຄຸມ ນ້ອງສາຍຟ້າຄຸມລຸ້ນນີ້ເນາະ. ໂຕ ພາກັນຂົນ ສະບາຍດີເດີ ເດີ ນ້ອງສາຍຟ້າ ໄອ້ນ້ອງອັນບຸນທະວີ ພາກັນຂົນດິນໃສ່ເນາະ ແໜ້ນບໍ່? ດິນເພິ່ນເອົາມາເທໄວ້ແຕ່ດົນແລ້ວພີ່ນ້ອງເອີຍເນາະ. ພາກັນຂົນເຂົ້າຫ້ອງນ້ຳ. ອໍ ບ່າວສາລີນີ້ຂົນເບິດມື້ກໍໄດ້. ສະບາຍດີ ສະບາຍດີເດີ. ໃຫ້ໝູ່ກິນ ໂຍນໂລດບໍ່? ໂອ້ ໃກ້ຊິພໍແລ້ວນະເນາະ. ພໍດີແລ້ວ ອາກາດມັນຮ້ອນ ເອີຍ ມັນໜາວເນາະ ບ່າວວຽງ. ແມ່ນໆ ອອກກຳລັງກາຍ ຖືກຈັງຫວະເລີຍ ເນາະ ແມ່ນໆ ຢູ່ ຄັບ ບັນຍາກາດມັນມືດແບບນີ້ນະ ມືດຄຶ້ມໆເນາະ. ໂຕ ນ້ອງໆເພິ່ນພາກັນ ນ້ອງໆເພິ່ນພາກັນຂົນດິນຖົມຫ້ອງນ້ຳພີ່ນ້ອງເອີຍເນາະ. ຜູ້ລະສອງລົດສາມລົດນີ້ ແລ້ວໄດ້ບໍ່ ໄດ້ ແລ້ວບໍ່? ເອົາຈັກລົດບໍ່ເຈົ້າ? ເອົາໄປຊົມຢູ່ໃສ? ບໍ່ ຫຼາຍຄົນຢູ່ ທາງຫຼັງນີ້ເດີ ທາງນີ້ພໍເລີຍ ພໍແລ້ວເນາະ ທາງຫຼັງນັ້ນ ເດີ. ນ້ອງສາຍຟ້າໄດ້ຈັກລົດແລ້ວເຈົ້ານະ? ຄຸມບໍ່? ເປັນຫົວໜ້າໝູ່ ຜູ້ຄຸມ ຜູ້ຄຸມ ຜູ້ຄຸມເດ້ນີ້ເດີ ຢ່າຄຸມຫຼາຍເດີ ຖືກກຳປັ້ນອັນວ່າລູກນ້ອງເດ້. ເອົາຫຍອກຊື່ເວີຍ ຮະ? ເຮັດແຕ່ເຊົ້ານີ້ບໍ່? ຈັກລໍ້ແລ້ວມື້ນີ້? 10 ລໍ້ພຸ້ນ 10 ລໍ້ ຫົວໜ້າຍັງໄດ້ຢູ່ຫຼາຍກວ່າໝູ່ເນາະ. ບໍ່ ລາວຈັ່ງນັ່ງເຈີຢູ່. ຮະ? ສຸກພ້ອມກັນ 10 ລໍ້ ເລັວແລ້ວວະ ຕົວເຂົາບໍ່ໄດ້ໃຫ້ສຸກເລີຍນະ. ເງົາມັນເນາະ ສົມມຸດວ່າໄດ້ຫ້າລໍ້ກໍ 10 ລໍ້ ເງົາມັນ ແມ່ນບໍ່? ເພາະວ່າມາຖົມຂ້າງໆນີ້ບໍ່? ພີ່ນ້ອງເອີຍ ນີ້ເນາະ. ໂອ້ ໂຕ ສະບາຍດີເດີ. ໂດຍ ສະບາຍດີ. ສະບາຍດີບ່າວແສນ. ໂດຍ ສະບາຍດີ. ໂອ້. ອ້ ເອົາດິນເຂົ້າມາແລ້ວບາດນີ້ເນາະ. ມາ ອັນນີ້ວ່າບ່າວລີເຮັດແລ້ວແຕ່ມື້ຄືນ. ສູງ ໂອ້ ສູງຄັກອີ່ຫຼີເນາະ. ຫຼາຍຢູ່ ຟັງມື້ເຊົ້ານີ້ເຫັນເພິ່ນຜູ້ຢູ່ໃນເສົານີ້ແຫຼະ ຜູ້ຫົວໜ້ານີ້. ເອີ ສະເພາະລາວຍັງວ່າໄດ້ 10 ລໍ້ແລ້ວຊະ. ຢູ່ຜູ້ດຽວ ເຮັດຫຍັງໃສ່ຜ້າ ວ້າຍ ລາວວ່າຢູ່ຖ້າຈັກໜ່ອຍທີມງານມາວ່າ. ໂອ້ ເອີ ພ້ອມຢູ່ເດ້ວ່າ ອັນໂຕນີ້ກໍຄັນເຮົາບໍ່ຢູ່ສູງໄວ້ ບັດຍາມເຮົາກໍ່ເຮົາຍັງບໍ່ດຽບຂຶ້ນ ມັນກໍບໍ່ໄດ້. ປັບໄວ້ໜ້ອຍໜຶ່ງ ໂຕນີ້ມັນ ບໍ່ໄດ້ຄັນໄດບໍ່? ເອີ ກໍເບິ່ງກ່ອນ. ຫ້ອງນ້ຳກໍລຸ້ນມີຄັນໄດ. ລຸ້ນນີ້ບໍ່ທຳມະດາ ແຕ່ວ່າເພິ່ນຖົມດິນໄດ້ ເຮົາກໍ່ກໍບໍ່ຫຼາຍນະ. ມັນກໍ ນີ້ແຫຼະເນາະ ອະນາຄົດ ພໍໄດ້ ແຕ່ວ່າມັນໄລ່ໃສ່ກັບໂຕນັ້ນເດ້ ມັນກໍບໍ່ເຈາະກັນຢູ່ ເນາະ. ເພາະວ່າມັນເປັນໄຮ່ນາເດ້ເນາະ ມັນກໍຕ້ອງເຮັດສູງເພື່ອໄວ້ ແມ່ນບໍ່ລະ? ແມ່ນ ຖ້າບໍ່ສູງຂະໜາດນີ້ ຫ້ວຍ ຕອນອະນາຄົດນີ້ ອັ່ງ ຮຽບຮ້ອຍ ນ້ຳອັ່ງເລີຍ ມັນກໍ ມັນເຂົ້າບໍ່ໄດ້ເນາະ. ກໍກ້ອນໜຶ່ງ ແລ້ວກໍກ້ອນທີສອງກໍພໍດີເອົາຄານທັບເລີຍ. ເອີ ພໍດີອັນນ່າຄານທັບເລີຍ. ເອີ ຄັກໆ ພີ່ນ້ອງເອີຍ. ໂອ້ ຮອດບໍ່ນອນແລ້ວຄືນນີ້ ນອນບໍ່ຢາກຫຼັບ ເຄີຍນອນສະບາຍ. ຮະ? ເຄີຍນອນສະບາຍແລ້ວ ຄືຮອດບໍ່ນອນແລ້ວຄືນ. ເອົ້າ ຄືວ່າແນວນັ້ນເນາະ ເຮືອນນອນບໍ່ສະບາຍບໍ່? ເມືອນອນເຮືອນບໍ່? ໂອ້ ມັນກໍເມື່ອວ່າມັນຄືເວົ້າຫັ້ນແຫຼະ ເຮົາບໍ່ມີກໍຄຶດຫັ້ນແຫຼະເນາະ ເມື່ອມາຄຶດຈັ່ງໃດນີ້ແຫຼະ ສະບາຍຢູ່. ເຮົານອນເຮືອນຕົວເອງເດ້ສະບາຍເຮົາອະ. ເອີ ຄິດຮອດໝ່ອງນອນຢູ່ພີ້ບໍ່? ອໍ ພີ້ມັນນຸ້ມ ນອນນຸ້ມກວ່າບາດນີ້. ເອົ້າ ຍາມຕື່ນມາເຮົາໄດ້ ໃສ່ ໃສ່ ເອົານ້ອງອຸທະວີ ເອົານ້ອງໃສ່ຜ້າໄປເລີຍບາດ ເທເລີຍ. ຕື່ນມາເຮົາໄດ້ໜຶ້ງເຂົ້າຕໍ່ໄຟ ສາຍຟ້າບໍ່? ເອີ ອັນນີ້ມາມັນຍັງໄດ້ງົມໝໍ້ເຂົ້າໝໍ້ແກງແລ່ນງ່າຍຄືເກົ່າ ເຫັນໄໝສັດ ໄກເດ້. ເຂົາກໍເຮົາບໍ່ທັນ ມີໂອ້ ລອບເຊົ້າ ເຮັດອັນວ່າຊິລົ້ມໆໜ້ອຍໜຶ່ງນະ ວ່າເນາະ. ກຳລັງກໍ່ ເອົາດິນເຂົ້າມາແໜ້ນ ແລ້ວກໍແມ່ນ ຈັດການໃຫ້ເລີ່ມແລງ ເອົາອະນາໄມດິນ ກາຫີນພໍໄປເບິດ ດິນຊາຍເພິ່ນອະນາໄມກ່ອນ. ອໍ ຍັງດີທີ່ວ່າມີດິນຕົວນັ້ນເນາະ ຄືວ່າໄດ້ ເຂົານັ້ນກໍດິນໄຮ່ນາເດ້ເນາະ. ແມ່ນ ເພາະວ່າໄຮ່ນາກໍຢູ່ໃກ້ຢູ່ ຜູ້ເພິ່ນກ່ຽວເຂົ້າກໍໃກ້ຊິແລ້ວແຫຼະທາງນັ້ນກະ. ພໍ່ ອັນນີ້ຊິອັດຢູ່ບໍ່ ພໍ່ຊ່າງ? ແນວໃດ? ພໍ່ຫັ້ນແຫຼະ. ເອີ ອັດຫັ້ນແຫຼະ. ຢ້ານວ່າຖົມດິນຖົມເລີຍ. ບໍ່ ເຮົາຈິກກ່ອນ ຈິກກ່ອນ ເຮົາຈັ່ງຖົມໄວ້. ເພິ່ນຊິຖົມໄປໄດ້ຫາ? ຖົມກະຢ່າ ມັນເຮົາສະເອົາ. ຢູ່ລອດຖົມໄປໄດ້. ສະເອົາ ເປັນຫຍັງດອກ. ໃຊ່ ໂຕໃດ? ໂຕຂ້າງຫຼັງບໍ່? ໂດຍ ທໍ່ ອະນາໄມ ເພາະວ່າອະນາໄມຂ້າງມັນໄວ້ເດ້ ມັນຈັ່ງເປື້ອນ. ທຳມະດານະ ຄັນເຮົາໂບກກະແຖວນີ້ແຫຼະຂຶ້ນມາ ແຕ່ວ່າຕົວນີ້ມັນຖົມໄດ້ກໍສະບາຍ ມັນເປັນຜ້າຊາວແລ້ວ. ຄັກແລ້ວບາດນີ້ເນາະ ປິດພຸ່ມປິດຝາແລ້ວພີ່ນ້ອງເອີຍ. ທີມງານມາກໍພໍໄດ້ເຂົ້າ ຊ່າງມາກາງຄືນກໍພໍໄດ້ເຂົ້າ. ເອີ ອັນນີ້ລະ ໂອ້ ຍາກຢູ່ ມັນໂດດເນາະ. ເຫັນງູ ຈະເອົາໄປເຫັນນັ້ນອັນນີ້. ເອີ ມີໃຄແນ່. ເອີ ມີຫ້ອງນົງຫ້ອງນ້ຳສຳຄັນທີ່ສຸດແຫຼະເນາະ. ເລື່ອງຫ້ອງນ້ຳຫ້ອງໃນພີ່ນ້ອງເອີຍ ຄືເປັນສິ່ງທີ່ແບບວ່າແຕ່ລະຄົວເຮືອນເນາະ ຕ້ອງມີນະ ວ່າແລ້ວກັນເນາະ. ແມ່ກໍຢ່າແບບວ່າມີຫ້ອງນ້ຳໄວ້ກ່ອນຊີ້ນະ ຄືມັນຈະສະດວກພີ່ນ້ອງເອີຍ. ເຮືອນພໍ່ຊ່າງມັນມີບໍ່ ຫ້ອງນົງຫ້ອງນ້ຳ? ແລ້ວ ຂ້ອຍຍັງບໍ່ມີແຫຼະ. ເຮືອນພໍ່ຊ່າງກໍຍັງບໍ່ໄດ້ມີຫ້ອງນ້ຳ. ເຮັດໄດ້ ແຕ່ວ່າເຮັດໄດ້ເນາະ ແຕ່ວ່າເຮັດ ແຕ່ເຮືອນມັນຍັງບໍ່ມີບາດນີ້. ມັນໄວ້ແຫຼະ ມາຄືນນີ້ບັດບໍ່ເຫັນໄຟ. ອໍ ເອີ ວ່າບອກເມຍວ່າຄືບໍ່ຊື້ແສງຫຼືເຊວມາໃຫ້ຂ້ອຍແດ່ວ່າ ລາວວ່າເບິດເງິນລະ. ອ້າວ ໄປຈ້າງເຂົາປັ່ນເຂົ້າແດ່ລາວວ່າ. ເອີ ເຄື່ອງຂ້ອຍໃຊ້ນີ້ແຫຼະ. ເອີ ຊື້ຢູກຊື້ຢາລາວອີກ ເບິດໄປ. ຈັ່ງໃດ ແລ້ວກໍທາງ ແຂງແຮງຢູ່. ລູກເຕົ້າໄດ້ມີຈັກຄົນລູກເຕົ້າ? ບໍ່ມີແຫຼະລູກເຕົ້າ. ລູກເມຍຕົວກ່ອນມີຢູ່. ເອີ ເລີຍເຂົາຄິດຮອດເຫັນພໍ່ນີ້ ເຂົາກະບາງເທື່ອເຂົາກະໂທຫາຢູ່ເລັກນ້ອຍຫັ້ນແຫຼະ. ເຮົາບໍ່ມີເວລາໄປຢູ່ກັບເຂົາ ເຂົາກັບຄອບຄົວເຂົາ ເຂົາກໍບໍ່ມີຄືກັນ. ອັນນີ້ກໍຕ່າງຄົນຕ່າງເຮັດຕ່າງຫາ ແຕ່ລະຄອບແຕ່ລະຄົວກັນເນາະ. ຕ່າງໄປ ໄດ້ແຫຼະ ເຮົາກໍ ອັນນີ້ກໍທາງນີ້ກໍກຳລັງເຮັດກຳລັງຫາຄືກັນເນາະ. ກຳລັງເຮັດກຳລັງສ້າງ ພີ່ນ້ອງເອີຍ. ເພິ່ນໄດ້ຍິນວ່າເຮືອນຊານກໍກຳລັງຕັ້ງເສົາໄວ້ແບບນີ້ບໍ່? ແມ່ນ ເສົາ ຝາຊາວ ກໍ່ຝາຊາວໄວ້ເນາະ. ອັນ ຍັງທັນໄດ້ມີໂຄງຊ້ຳບໍ່ພໍ່ຊ່າງ? ບໍ່ແລ້ວ ໂຄງເຄງບໍ່ມີແລ້ວ. ວ່າເຮັດອັນນີ້ ມັນກໍພໍວ່າເຮັດເງິນເຮັດຄຳໄດ້ນິດໜ້ອຍ ກະວ່າພໍເປັນໄປໄດ້ ກໍຈະໄດ້ລົດຂີ່ຫັ້ນແຫຼະ. ເອົາລົດເກົ່າໂຕໄປແປງ ກໍເຂົາຢາກໄດ້ແພງ ທ້ອນເງິນໄວ້ແຫຼະ ຊິຫາເອົາໂຕໃໝ່ຊະ. ລົດກໍຍັງບໍ່ໄດ້ມີດຽວນີ້ນະ. ບໍ່ແລ້ວ ຂີ່ລົດໂດຍສານ. ລົດ ດຽວຍ່າງໄປຊື້ ເຊົ້ານີ້ກໍໃຫ້ອັນນັ້ນນະ ທຸກຄົນໄປຊື້ກະປ໋ອງກາເຟ ນ້ຳໃນແລ້ວ ມາບຳລຸງສະມາຊິກໃໝ່ນີ້ແລ້ວ ປັບປຸງແລ້ວ. ທາງນ້ອງເພິ່ນມາຊ່ອຍວຽກບໍ່? ແມ່ນ. ກະໄວຢູ່ໄດ໋ ເຂົາດຽວໄດ໋ ເຂົາຢູ່ກໍດີ. ບັດນີ້ຈະໃຫ້ເຂົາກ້ອຍປອກກ້ອຍປູນ ປ່ຽນອະນາໄມແຮ່ຊາຍເຮົານີ້ແຫຼະ ມັນເປື່ອນຫຍັງກໍໃຄແດ່ ເຮົາໄດ້ແຮງ. ໂດຍ ປະຢັດແຮງເຮົາແດ່. ໄປຊ່ອຍກັນໄປເນາະ. ແມ່ນ. ວ່າແລ້ວ ຄັນເຮັດຫ້ອງນ້ຳແລ້ວ ແລ້ວກໍເປັນໄປຕໍ່ຕົວໃດອີກບາດນີ້ ຫຼືວ່ານັ້ນບໍ່? ຄັນວ່າພໍເປັນໄປໄດ້ ກໍເພິ່ນໃຫ້ຕໍ່ເຮືອນນີ້ ກໍຊິຕໍ່ເຮືອນເລີຍວ່າ. ເຮັດຫ້ອງນ້ຳແລ້ວ ຍັງຊິໂບກຢູ່ບໍ່ຊ່າງ? ຕົວໃດ? ນີ້ຍັງຊິໂບກຢູ່ບໍ່? ໂບກຫັ້ນແຫຼະ. ກໍ່ມຸງໂບກ ຕິດບອກຕິດບານແລ້ວ. ອໍ ໄດ້ໃຊ້ປົກກະຕິນະ. ຕົວນີ້ ເຮົາເຮັດໄປເລື້ອຍໆເນາະ. ແມ່ນ. ໃຫ້ດອກ ເຮົາຕັ້ງຕົວນີ້ແລ້ວເດ້ບາດນີ້. ແລ້ວກໍມີແຕ່ກໍ່ຂຶ້ນເຮັດໂຄງ ແລ້ວກໍມຸງ ແລ້ວກໍແລ້ວເນາະ. ແມ່ນ. ເຮັດແບບນີ້ກໍໂອເຄຢູ່ພີ່ນ້ອງເນາະ ມັນກໍບໍ່ໄດ້ສັ່ງສອກສັ່ງເສົາມານະ. ແມ່ນ. ຢູ່ນາກໍພໍ່ເຖົ້າເພິ່ນເຮັດແບບນີ້ລະ ເພິ່ນກໍ່ຄັດກັນຂຶ້ນໄປເລີຍ ຊິແບບບໍ່ໄດ້ໃຊ້ເສົາຫັ້ນນະ. ແຕ່ວ່າມັນກະ ເພາະວ່າຖານມັນດີເດ້ເນາະ. ແມ່ນ. ຖານມັນເຮົາເຮັດ ເຮົາເທຄານໄດ້ຢ່າງຮຽບຮ້ອຍເດ້. ສຳຄັນກະມັນເປັນດິນເຮົາບໍ່ໄດ້ຖົມ. ດິນພັດມາດຕະຖານ. ມັນບໍ່ເປັນຫຍັງພີ່ນ້ອງເອີຍ. ຄັນດິນຖົມມັນຍັງວ່າມັນນັ້ນ ມັນຊຸດມັນຫຍັງນະ ມັນແຕກເນາະ. ແມ່ນ. ອັນນີ້ດິນມັນນັ້ນເດ້ ມັນຍຶດດີເດ້ ບໍ່ເປັນຫຍັງຕົວນີ້. ເຮົາເຮັດ ມັນກໍວ່າດີ ເພິ່ນມາຄ່ຳບໍ່ແຕ່ລະມື້? ຊ່ວງບ່າຍບໍ່? ຄ່ຳ. ຊ່ວງບ່າຍໆເນາະ. ບ່າຍພຸ້ນແຫຼະ ລູກກໍມາພຸ້ນ ທາງຕະຫຼອດເຂົາ ເລິກ ເລິກ ໄປຂຶ້ນມາເລີຍ ໄປຂຶ້ນໄດ້ບໍ່? ຂຶ້ນ. ໂອ້ ເທລົງໜ້ອຍ. ໂອ້ ເກັ່ງເດີທາງນ້ອງໆເພິ່ນນີ້ກະເນາະ. ໂອ້ ກຳລັງແຂງແຮງ. ມາໄດ້ຊ່ຳນີ້ເດ້ ເນາະ ມາຮຽນຕິດ. ເອົ້າ ເພິ່ນຈັ່ງເນາະ ເປັນວຽກເປັນງານໄດ໋. ເປັນວຽກເປັນງານ ກໍໄດ້ເງິນໃຊ້ອີກ. ເດັກນ້ອຍເພິ່ນກະຖືວ່າໄດ້ປະສົບການ ແຕ່ໜຸ່ມແຕ່ນ້ອຍກະໄຄກວ່າແບບວ່າຢູ່ເຮືອນຫຼິ້ນໂທລະສັບບໍ່ຄັກປານໃດເນາະ. ອັນນີ້ຍັງວ່າ ຫຼິ້ນກອກຫຼິ້ນເກມກະໃຫ້ເປັນໂມງເປັນເວລາ. ເພິ່ນກະແຍກແຍະໄດ້ແມ່ນບໍ່ແຫຼະເນາະ. ແມ່ນ. ຄັນວ່າເດັກນ້ອຍ ເຮົາມີໄວ້ເຮັດເດ້ ສົມມຸດຫຼິ້ນເກມບໍ່ມີເງິນ ເອົາ ຊິໄປຂໍນຳໃຜບາດນີ້? ຂໍນຳພໍ່ນຳແມ່ ກໍຄືວ່າພໍ່ແມ່ກໍບໍ່ມີ ເອົາມາແຕ່ໃສ? ນີ້ກໍຖືວ່າເພິ່ນກໍຮູ້ຈັກເຮັດ ຊ້ອມມາແຕ່ນ້ອຍວ່າຊັ້ນຊະ ຝຶກໄວ້ເນາະ. ໂອ້ ຄັນວ່າມັນໄດ້ຕາມວຽກຕາມງານກໍເອົາໄປນຳຕະຫຼອດຫັ້ນແຫຼະ ແຖວງານແຖວນີ້ກໍເຮັດ ພໍໄດ້ເງິນໃຊ້ເນາະ ເພີ່ມໃຫ້ເຂົາ ເບິ່ງໜ້າວຽກເຂົາຫັ້ນແຫຼະ. ເພິ່ນບໍ່ໄດ້ອັນນັ້ນບໍ່ ເດັກນ້ອຍເພິ່ນບໍ່ໄດ້ເຂົ້າໂຮງຮຽນບໍ່? ບໍ່ເຂົ້າວະ. ເບິດສີ່ຄົນບໍ່ເຂົ້າຈັກ. ມາໃສນີ້ ມາແຕ່ບ້ານພໍ່ເພິ່ນບໍ່ ຫຼືວ່າໃດ? ມານຳໝູ່ບຸນທະວີ. ອໍ ໝູ່ນ້ອງບຸນທະວີ. ເພິ່ນໄປຖ້າເອົາຜູ້ນີ້ແລ້ວວານນີ້ວະ. ບ້ານເຂົາໄກບໍ່ ຫຼືນາໄກ ຂ້ອຍກໍບໍ່ຮູ້ ເພາະວ່າຜູ້ບຸນທະວີເອົາມາແຫຼະ ຄັນວ່າຢາກຢູ່ຢາກນອນນຳຂ້ອຍແລ້ວຄ່ອຍເບິ່ງ. ຄັນວ່າບໍ່ຢາກອັນນັ້ນ ບໍ່ຢາກເມືອ ຢ້ານເຖົ້າແມ່ເຖົ້າຄອງ ຕ້ອງເຄາະເພິ່ນວ່າ. ເບິ່ງ ບອກເຮົາກໍແຈ້ງເພິ່ນເນາະ. ແຈ້ງເພິ່ນ. ຄັນວ່າມາເຮັດວຽກເຮັດງານ ຄັນເພິ່ນບໍ່ຮັບແຫຼະ. ເພາະວ່າເພິ່ນກໍວ່າເພິ່ນກໍເປັນຫ່ວງຫັ້ນແຫຼະເນາະ. ແມ່ນ. ເພິ່ນບໍ່ຮູ້ວ່າ ຢ້ານໄປຫຼິ້ນໄປ ບໍ່ຮັບ. ໄປຫຼິ້ນຊື່ໆ ຄັນເຮັດວຽກລະຮັບຢູ່ ມາເບິ່ງຫັ້ນແຫຼະ. ເຮົາຈຶ່ງໄດ້ຊູຜູ້ຊ່ວຍວຽກ. ຊ່ວຍວຽກຊ່ວຍງານໄປເນາະ. ໂດຍ. ຄັນຊ່າງຢູ່ພຸ້ນກໍໄປເຮັດນຳກັນ ປັ້ນຂຶ້ນມາແລ້ວ ລາວກໍມີວຽກເຮັດເດ້ບາດນີ້. ເພາະວ່າເຂົາກໍເປັນແລ້ວ ຮູ້ຈັກເຮັດ ເຂົາບາດນີ້ ຮູ້ຈັກເຮັດໄດ້ເດ້ເນາະ. ຮູ້ຈັກເຮັດແລ້ວ ຮູ້ຈັກຫາເງິນແລ້ວ. ເຮົາກໍດີໃຈນຳເຂົາເດ້. ໂດຍ. ເອົາ ດີໃຈນຳ. ເຂົາເບິດງານແລ້ວຈັ່ງມາຮຸບຊ່ວຍກັນ. ຕົວໃດມັນຫຼາຍແດ່ ມັນບໍ່ຫຼາຍ ເຮົາເຮັດເອງເຮົາ. ໂດຍ. ວ່າເລັ່ງແລ້ວໄວກໍຢອກ ເປັນໜ້າວຽກເຮົານີ້ແຫຼະ. ເຮັດໄປເລື້ອຍໆເນາະ. ເຮັດໄປເລື້ອຍໆ. ໄຄຢູ່ ມັນອາກາດເຢັນໆ ຫາກບາງໝ່ອງຝົນຕົກເດ້. ຕົກ ໄກມາ ເພາະວ່າຂ່າວວ່າພາຍຸເຂົ້າເນາະ. ແມ່ນ ປລັກປອກແປກຢູ່. ພາຍຸເຂົ້າເພິ່ນວ່າ ພີ່ນ້ອງເອີຍ. ເຈົ້າ ຄັກແລ້ວ ຄັກແລ້ວ ບາດນີ້ຊ່າງເອີຍ ໄປເລື້ອຍໆ ແລ້ວອັນນີ້ກໍຊິພາກັນໄປພຸ້ນແຫຼະຕໍ່ ຊິຂຶ້ນໄປທາງບ້ານອັນນັ້ນພຸ້ນແຫຼະ. ບ້ານບໍ່ຊື່ດິນຫັ້ນບໍ່? ບໍ່ ຈຸດສຸມ ຊິໄປວ່າ ຊິໄປຈຸດສຸມໄດ້ນີ້ນະ ມື້ນີ້ນະ. ໂອ້ ຈຸດສຸມຕາຫວາຍພຸ້ນ. ໂດຍ ຊິຂຶ້ນໄປພຸ້ນມື້ນີ້ນະ. ຂຶ້ນ ກໍເລີຍທາງແວ່ຕົງນັ້ນແມ່ນບໍ່? ແມ່ນ ກໍເລີຍຕິດລົດນຳກັນມາ. ໂອ້ ພຸ້ນລະລົດຫັ້ນ ຕະກີ້ລອຍໂນໄທນະ ຊັ້ນຈະງອກງອກງອກ ຄືວ່າໄກແທ້ໃດ ທາງກໍດີ. ໂອ້ ທາງມັນຍາກໆເດ້. ຍາກ ແຕ່ດຽວນີ້ມັນກໍພໍໄປຢູ່ ພໍໄປພໍມາຢູ່. ແມ່ນໆໆ ກໍສະບາຍ ດຽວນີ້ທາງມັນລັດກັນເບິດເລີຍ. ໂດຍ ມັນກໍເຂົ້າເຖິງກັນໄດ້ຢູ່ເນາະ. ພໍ່ແມ່ເວົ້າ ດິນມັນກໍຍໍເຂົ້າ ກໍແມ່ນຂອງເພິ່ນ ວ່າເຮົາຫ້ອງໄປກັບແຕ່ເກົ່າ ໂອ້ ມານີ້ໄດ້ນອນແລ້ວນີ້. ໂດຍ ໂອ້ຍ ໂອ້ຍ ເຂົາດຽວ. ເອົາຊະ ພີ່ນ້ອງເອີຍເນາະ ທາງເຮົາກໍຊິຂໍຈົບຄລິບຊະກ່ອນ ເວລາຍືດຍາວແລ້ວ ພີ່ນ້ອງເອີຍເນາະ. ສຳລັບຄລິບນີ້ຂໍຕົວໄປກ່ອນເດີ ຢູ່ດີມີແຮງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ທາງພໍ່ຊ່າງເພິ່ນກໍເຮັດວຽກເຮັດງານໄປແຕ່ລະມື້ເນາະ ເຮົາກໍແວະມາຫຼິ້ນນຳເພິ່ນ ພີ່ນ້ອງເອີຍ ເພາະວ່າຊິກາຍໄປທາງນີ້ເດ້ມື້ນີ້ເນາະ. ວານນີ້ບໍ່ໄດ້ເຂົ້າມາ ວານນີ້ ພີ່ນ້ອງເອີຍເນາະ. ເອົາ ຢູ່ດີມີແຮງເດີ ພີ່ນ້ອງເດີ ສະບາຍດີເບິດສູ່ຄູ່ສູ່ຄົນເນາະ.